ມື້ນີ້ຄຳປານກໍມາສຳຜັດທຳມະຊາດປະເທດເກົາຫຼີໃຕ້ພີ່ນ້ອງ ມາຟັງສຽງນົກພີ່ນ້ອງ ໂອ້ຍ ໂຄດຄິດຮອດບ້ານເລີຍພີ່ນ້ອງ. ນົກທີ່ວ່າເຮົາບໍ່ເຄີຍເຫັນກໍເຄີຍເຫັນພີ່ນ້ອງ ນົກນີ້ມັນຈະບໍ່ຄືນົກບ້ານເຮົາພີ່ນ້ອງ ນົກນີ້ໂຄດຄຸ້ນເລີຍພີ່ນ້ອງ ມັນບໍ່ໄດ້ແຮ່ຄືບ້ານເຮົາພີ່ນ້ອງ ເຫັນແລ້ວບິນ ເຫັນແລ້ວບິນພີ່ນ້ອງ ນົກນີ້ມັນກໍຈະຈັບແຖວນີ້ແຫຼະພີ່ນ້ອງ ສຽງຮ້ອງມັນ ປາດໂທ້ພີ່ນ້ອງ ມ່ວນເລີຍພີ່ນ້ອງ. ອັນນີ້ກໍເປັນສວນຜັກພີ່ນ້ອງເນາະ ສວນຜັກຄົນເກົາຫຼີພີ່ນ້ອງ ເຂົາເຈົ້າເຮັດເນາະ ເຫັນບໍ່? ປາດໂທ້ພີ່ນ້ອງ ຄົນມີຄວາມສຸກເລີຍພີ່ນ້ອງ ມາຟັງສຽງນົກພີ່ນ້ອງ ຂີ່ລົດຈັກມາຮອດເຂດນີ້ແລ້ວ ປາດໂທ້ ລອງມາຈອດເບິ່ງດູເນາະ ມາສຳຜັດກັບທຳມະຊາດເກົາຫຼີໃຕ້ພີ່ນ້ອງ ມັນກໍຈະມີເຮືອນນ້ອຍໆຢູ່ພຸ້ນ ເຫັນບໍ່ພີ່ນ້ອງ ເຮືອນສວນ ເອີ້ນວ່າເຮືອນສວນພີ່ນ້ອງເນາະ ນີ້ ປາດ ສຽງນົກສຽງກາພີ່ນ້ອງ ນີ້ເຫັນບໍ່? ໂອ້ ລົດໄຖເກົາຫຼີນີ້ສຸດຍອດເວີຍ ມີຟູວິນເດີພີ່ນ້ອງເດີ ລົດໄຖເກົາຫຼີນີ້ເດີ ສະຕາດໄດ້ເດີພີ່ນ້ອງນີ້ ເຫັນບໍ່? ແນ່ນອນເວີຍ ຕົ້ນໄມ້ກໍຊິບໍ່ມີຕົ້ນໄມ້ໃຫຍ່ຄືບ້ານເຮົານີ້ພີ່ນ້ອງ ເປັນຕາຕັດເລື່ອຍເຮັດໄມ້ເຮືອນ ໄມ້ເຮັດໂຕະ ໄມ້ຫຍັງຕ່າງໆພີ່ນ້ອງ ສ່ວນຫຼາຍກໍຈະມີຕົ້ນໄມ້ແປກພີ່ນ້ອງເນາະ ນີ້ເຫັນບໍ່? ຢູ່ທາງໃນກໍຊິໂລ່ງໆພີ່ນ້ອງ ມັນຊິບໍ່ຕຶບຄືບ້ານເຮົາເດ້ພີ່ນ້ອງ ແຕ່ວ່າເປັນຕາຢ້ານພີ່ນ້ອງ ຢ້ານຫຍັງ? ຢ້ານອັນນ່າຊະນິດທີ່ວ່າສັດທີ່ມັນອັນຕະລາຍພີ່ນ້ອງ ເຮົາຢ້ານປະເພດງູເນາະ ເຮົາຢ້ານ ຄົນເກົາຫຼີໃຕ້ເຈົ້າເຄີຍບອກວ່າ ງູນີ້ມັນມີພິດຫຼາຍເດ້ພີ່ນ້ອງ ຜູ້ໃດທີ່ວ່າຖືກງູກັດນີ້ ໂອ້ ອັນຕະລາຍພີ່ນ້ອງ. ເອົາ ອັນນີ້ກໍຖືວ່າເປັນອັນນ່າ ສວນອັນນ່າ ເຂົາເຈົ້າປູກໝາກເຜັດພີ່ນ້ອງ ປູກໝາກເຜັດເນາະ ນີ້ເສັ້ນທາງ ປາດ ພີ່ນ້ອງ ໂຄດມີຄວາມສຸກພີ່ນ້ອງ ໄດ້ສຳຜັດທຳມະຊາດເກົາຫຼີໃຕ້ນີ້ ໂອ້ ບອກເລີຍວ່າສຸດຍອດພີ່ນ້ອງ ມ່ວນແຮງ. ເອົ້າ ຜູ້ໃດທີ່ວ່າຕິດຕາມຄຳປານກະຕິດຕາມເລື້ອຍໆໄປພີ່ນ້ອງ ມີສິ່ງໃໝ່ໆມາຝາກມາຕ້ອນແນ່ນອນພີ່ນ້ອງເດີ. ເຮືອນເກົ່າເຮືອນແກ່ພີ່ນ້ອງ ເຂົາເຈົ້າຢູ່ແບບແຕ່ກ່ອນແຕ່ກີ້ ນີ້ເຂົາບໍ່ຢູ່ແລ້ວບໍ່ ຍັງມີລົດຢູ່ພີ່ນ້ອງ ຍັງມີລົດຢູ່ ແຕ່ວ່າຄຳປານຂີ່ລົດຈັກຄູ່ໃຈພີ່ນ້ອງ ນີ້ເຫັນບໍ່? ເອົ້າ ໂອ້ຍ ຂີ່ລົດຈັກມາຮອດນີ້ແລ້ວກໍໄດ້ມາສຳຜັດໜ້ອຍໜຶ່ງພີ່ນ້ອງ ໂຄດມີຄວາມສຸກເລີຍ. ເອົ້າ ບາຍບາຍເບິດສູ່ຄູ່ສູ່ຄົນ ຢ່າລືມຕິດຕາມເດີ.